ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເບຍບ້ານສວນຄືເກົ່າຄືເດີມ. ເປັນບັນຍາກາດຄ່ອຍຄ່ຳຍາມແລງພີ່ນ້ອງເອີຍ, ເປັນບັນຍາກາດຍາມແລງໆ ພີ່ນ້ອງເອີຍ. ມື້ນີ້ກໍທັງນ້ອງເພິ່ນທັງຫຼານເພິ່ນຊິມາລອງເທສເບິ່ງສຽງພີ່ນ້ອງເອີຍ ວ່າເພິ່ນຊິຮ້ອງໄດ້ບໍ່ ເພາະວ່າເພິ່ນແຕ່ງເພງມາຮ້ອງພີ່ນ້ອງເອີຍ ຄືຢູ່ບໍ່? ອັດໃສ່ໄມແບບອັນນີ້ຊື່ດອກພີ່ນ້ອງເອີຍ, ບໍ່ໄດ້ອັດແບບຫ້ອງອັດຫ້ອງຫຍັງເນາະ, ແຕ່ກະອັດແລ້ວກະເອົາລົງຫຼິ້ນໆຫົວໆຊື່ດອກພີ່ນ້ອງເອີຍ, ບໍ່ໄດ້ອັນນີ້ດອກ. ເຮັດຫຼິ້ນເຮັດຫົວ ຮຽນເຮັດພີ່ນ້ອງເອີຍ, ຮຽນເຮັດລອງເບິ່ງເນາະ ວ່າມັນຊິເປັນຈັ່ງໃດພີ່ນ້ອງເອີຍເນາະ. ເພິ່ນເປັນເພງແນວສະຕິງດອກພີ່ນ້ອງເອີຍ. ເພິ່ນຮ້ອງໄປສັກພັກໜຶ່ງແລ້ວ ເພິ່ນວ່າໄມມັນບໍ່ໂອເຄພີ່ນ້ອງເອີຍ, ໄມມັນບໍ່ໄດ້ເນາະ, ໄມມັນແບບວ່າ ໜຶ່ງມາດົນຕີກັບສຽງທຳນອງບໍ່ເຂົ້າກັນນະ. ມາຟັງເບິ່ງແລ້ວດົນຕີ ສຽງມັນຈະເບົາໆ ແລ້ວກະສຽງມັນຊິພ້ຽນໆໜ້ອຍໜຶ່ງພີ່ນ້ອງເອີຍ, ກະເລີຍເພິ່ນຮ້ອງໄປຈັ່ງໃດກໍບໍ່ໄດ້ນະ, ກະເລີຍອັນນີ້ ຢາກຈັດເດ້ເນາະພີ່ນ້ອງ, ຈັກກ່ອນຈັກໃດ ຮ້ອງບໍ່ເປັນດອກພີ່ນ້ອງເອີຍ. ຢາກລອງລອງເບິ່ງຢູ່ພີ່ນ້ອງເອີຍ, ແຕ່ວ່າເພິ່ນອັດກໍຍັງບໍ່ໂອເຄປານໃດ ກໍເລີຍບໍ່ໄດ້ອັນນີ້. ຫຼອກຟ້າສີຄາມ ຍາມແລງຂອງບ້ານນາເຮົາ ອ້າຍມານັ່ງກອດຫົວເຂົ່າ ຄອຍເຈົ້າແຕ່ໃຈຫ່ວງຫາ. ສົງການປີນີ້ ຄົນດີບໍ່ເຫັນນ້ອງມາ ເສຍແຮງອ້າຍນັ່ງຄອຍຖ້າ ເໜື່ອຍລ້າຫົວໃຈອ່ອນລ້າ. ທີ່ຮັກແກ່ງແຫນ ເຂົາແຂ່ງຄວາງແຟນໄປຫຼິ້ນ ສ່ວນອ້າຍເປັນວິນ ເກືອບສິ້ນຫົວໃຈເປັນລົມ ເຫັນແຕ່ແຟນເຂົາ ຄອຍເຈົ້າຂາດຄູ່ເຊີຍຊົມ ບໍ່ຄິດວ່ານ້ອງຈະຕົ້ມ ໃຫ້ອ້າຍເປັນລົມກາງວານ.